ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກທີ 26 ທັນວາ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກະສັນ. ພໍ້ກັນມື້ສຸດທ້າຍການເຮັດວຽກຫຼາຍທ່ານນະເນາະ. ເຈົ້າ ເສົາອາທິດອາດຈະມີບາງທ່ານຍັງປະຈຳການກໍມີຢູ່. ເຈົ້າ ວັນນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ໂດຍສະເພາະບັນຍາກາດການເປີດຂົວມິດຕະພາບລາວໄທແຫ່ງທີ 5 ບຶງການ ແລະ ບໍລິຄຳໄຊເນາະ. ເຈົ້າ ເຊິ່ງທີມຂ່າວພວກເຮົາກໍໄດ້ທຳການໄປເກັບກຳບັນຍາກາດມາໃຫ້ບັນດາທ່ານໄດ້ຊົມນຳກັນ ລວມທັງການຖ່າຍທອດສົດ ຫຼາຍທ່ານຊິໄດ້ເບິ່ງແລ້ວມື້ວານນີ້ເນາະ. ເຈົ້າ ຖ່າຍທອດສົດຜ່ານທາງໂທລະພາບແຫ່ງຊາດລາວ ຊ່ອງ 1 ຊ່ອງ 3 HD ລວມທັງເຟສບຸກໂທລະພາບແຫ່ງຊາດລາວ ຊ່ອງ 1 ແລະ LNTV 3 HD ເຊິ່ງການເປີດຂົວມິດຕະພາບລາວໄທແຫ່ງທີ 5 ນີ້ ກໍໄດ້ຮັບກຽດການນຳຂັ້ນສູງຂອງສອງປະເທດເນາະ ເຈົ້າ ມາຮ່ວມໃນພິທີເປີດທາງການ. ເຊິ່ງຂົວມິດຕະພາບລາວໄທແຫ່ງນີ້ກໍຈະເປັນອີກຂົວໜຶ່ງທີ່ຈະສ້າງຜົນປະໂຫຍດໃຫ້ແກ່ສອງປະເທດ ໂດຍສະເພາະປະຊາຊົນສອງຊາດລາວໄທ. ຕິດຕາມໄດ້ຈາກ ຈັນສະໝອນ ວົງສົດ ທີມຂ່າວໂທລະພາບແຫ່ງຊາດລາວລາຍງານ. ພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຈັດຂຶ້ນໃນວັນທີ 25 ທັນວາ 2025 ຢ່າງເປັນທາງການ, ໂດຍການເປັນປະທານຮ່ວມລະຫວ່າງ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ. ໂດຍມີນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມພັນລະຍາ, ມີບັນດາລັດຖະມົນຕີ ແລະ ແຂກທີ່ຖືກເຊີນຈາກສອງພາກສ່ວນລາວໄທເຂົ້າຮ່ວມ. ໃນພິທີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໄດ້ຜັດປ່ຽນກັນຂຶ້ນລາຍງານຜົນສຳເລັດການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເປັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງລັດຖະບານຂອງສອງປະເທດ ແລະ ປະຊາຊົນສອງຊາດລາວໄທ, ໂດຍສະເພາະແຂວງບໍລິຄຳໄຊຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງບຶງການຂອງລາຊະອານາຈັກໄທ ທີ່ມີຄວາມປາດຖະໜາໃຫ້ມີຂົວເຊື່ອມຕໍ່ສອງຟາກຝັ່ງລາວໄທ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ, ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າກັບພາກພື້ນຕາມແລວເສດຖະກິດຕາເວັນອອກຕາເວັນຕົກ, ກໍຄືເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດມີຄວາມສະດວກສະບາຍ ແລະ ວ່ອງໄວຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວໄທ. ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ, ການກໍ່ສ້າງຂົວມິດຕະພາບແຫ່ງນີ້ ເປັນການຕອບສະໜອງຕໍ່ຄວາມມຸ່ງມາດປາດຖະໜາ ແລະ ຄວາມຕ້ອງການຂອງລັດຖະບານ, ກໍຄືປະຊາຊົນສອງຊາດ ລາວ ແລະ ໄທ ຂອງພວກເຮົາ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ, ເພື່ອໃຫ້ການເຊື່ອມໂຍງເຊື່ອມຈອດເຂົ້າຫາກັນຕາມແລວທາງເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວມີຄວາມສະດວກວ່ອງໄວຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ລາວ ແລະ ໄທ. ຜົນສຳເລັດການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາເສດຖະກິດສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຖານບ້ານໃກ້ເຮືອນຄຽງ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດພວກເຮົາ. ຜົນສຳເລັດດັ່ງກ່າວຍັງມີຄວາມໝາຍສຳຄັນໃນໂອກາດການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້. ເນື່ອງໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າລັດຖະບານ ແລະ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຂໍຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນໄທ ທີ່ໄດ້ສະໜອງທຶນກູ້ຢືມໃຫ້ແກ່ການກໍ່ສ້າງຂົວມິດຕະພາບແຫ່ງນີ້. ພ້ອມກັນນີ້ກໍຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດອຳນາດການປົກຄອງທ້ອງຖິ່ນຂອງລາວ ແລະ ໄທ ທີ່ໄດ້ໃຫ້ການຮ່ວມມືຢ່າງຕັ້ງໜ້າ, ລວມທັງການປະກອບສ່ວນ ຂອງບໍລິສັດທີ່ປຶກສາ, ບໍລິສັດກໍ່ສ້າງ, ນັກວິສະວະກອນ, ນາຍຊ່າງ, ກຳມະກອນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງທຸກທ່ານ ທີ່ໄດ້ສຸມສະຕິປັນຍາເຫື່ອແຮງເຂົ້າໃນການກໍ່ສ້າງຂົວມິດຕະພາບແຫ່ງນີ້ ຈົນໄດ້ຮັບຜົນສຳເລັດ ແລະ ສາມາດຈັດພິທີເປີດນຳໃຊ້ຢ່າງເປັນທາງການໃນມື້ນີ້ຢ່າງຈົບງາມ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ພາຍຫຼັງເປີດນຳໃຊ້ແລ້ວ ຈະກາຍເປັນປະຕູເສດຖະກິດທີ່ສຳຄັນ, ຊ່ວຍຫຼຸດໄລຍະທາງ ແລະ ເວລາຂອງການຂົນສົ່ງສິນຄ້າ, ໂດຍສະເພາະແມ່ນການເຊື່ອມໂຍງເສັ້ນທາງຄົມມະນາຄົມຈາກໄທຜ່ານລາວໄປສູ່ຫວຽດນາມ ໂດຍໄລຍະທາງພຽງ 150 ກິໂລແມັດ, ນຳໄປສູ່ທ່າເຮືອນ້ຳເລິກຂອງຫວຽດນາມທີ່ຫວຸງອາງ ແລະ ດານັງ. ຂົວມິດຕະພາບລາວໄທແຫ່ງທີ 5 ນີ້ ບໍ່ພຽງແຕ່ເສີມສ້າງສາຍພົວພັນມິດຕະພາບລາວໄທເທົ່ານັ້ນ, ຫາກຍັງເປັນປະຕູສູ່ຫວຽດນາມ ແລະ ພາກໃຕ້ຂອງຈີນ, ເປັນການເສີມສ້າງບົດບາດຂອງພາກພື້ນ ໃນຖານະເປັນເສັ້ນທາງເສດຖະກິດທີ່ສຳຄັນໃນອາຊີຕາເວັນອອກສຽງໃຕ້. ທ່ານຜູ້ຊົມທີ່ເຄົາລົບ, ພິທີເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ນີ້ ໄດ້ກາຍເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາສີຂຽວ ກໍຄືການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ຄົບຮອບ 75 ປີ ໃນເດືອນທັນວານີ້. ບຸນນອມ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກແຂວງບໍລິຄຳໄຊ. ໄປຕໍ່ທີ່ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ໂດຍທີ່ປະຊຸມໄດ້ເປັນເອກະສັນກັນຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະໄໝທີ 9. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ດຳເນີນເປັນເວລາ 1 ວັນ ໃນວັນທີ 23 ທັນວານີ້ ທີ່ຫໍປະຊຸມແຫ່ງຊາດ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳພັກລັດ, ອົງການຈັດຕັ້ງທີ່ຢູ່ອ້ອມຂ້າງຜູ້ແທນພະສົງ, ແນວລາວສ້າງຊາດແຂວງ, ນະຄອນຫຼວງ, ເມືອງ, ທ່ານຜູ້ຊົງຄຸນວຸດທິ ແລະ ແຂກຖືກເຊີນ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະພາບຕໍ່ບົດລາຍງານຜົນສຳເລັດການເຄື່ອນໄຫວວຽກງານຕະຫຼອດໄລຍະ 5 ປີ. ກອງປະຊຸມໄດ້ສະແດງຄວາມເຫັນດີເປັນເອກະພາບຕໍ່ການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8, ບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນຕະຫຼອດໄລຍະ 5 ປີຜ່ານມາ, ໄດ້ປະກອບຄຳເຫັນຢ່າງກົງໄປກົງມາ ແລະ ໄດ້ໄຈ້ແຍກຢ່າງເລິກເຊິ່ງບັນດາສາເຫດທີ່ພາໃຫ້ມີຂໍ້ຄົງຄ້າງ. ຈາກນັ້ນໄດ້ຮັບຮອງເອົາຂໍ້ສະຫຼຸບຈຳນວນໜຶ່ງທີ່ເປັນບົດຮຽນທີ່ມີຄວາມໝາຍສຳຄັນ ສຳລັບການສືບຕໍ່ຈັດຕັ້ງປະຕິບັດວຽກງານຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຕໍ່ໜ້າ. ກອງປະຊຸມໃຫຍ່ໄດ້ຮັບຮອງເອົາທິດທາງແຜນການ, ວຽກຈຸດສຸມ ແລະ ແຜນພັດທະນາອົງການພຸດທະສາສະໜາສຳພັນລາວ 5 ປີຕໍ່ໜ້າ, ເຊິ່ງຈະປະກອບມີ 11 ວຽກຈຸດສຸມ, ເຈັດແຜນງານ, 24 ໂຄງການ, 58 ກິດຈະກຳພິເສດ, ແມ່ນໄດ້ຄົ້ນຄວ້າ ແລະ ເປັນເອກະພາບສູງ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະໄໝທີ 9 ຈຳນວນ 99 ອົງ ແລະ ຜ່ານກອງປະຊຸມຄັ້ງປະຖົມມະເລີກ ໄດ້ຮັບຮອງເອົາຄະນະບໍລິຫານງານປະຈຳການຈຳນວນ 26 ອົງ, ຮັບຮອງເອົາປະທານ ແລະ ຮອງປະທານຈຳນວນເກົ້າອົງ, ໂດຍໄດ້ຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະໄໝທີ 9, ຮັບຮອງເອົາພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານໃຫຍ່ ບຸນສວນ ພັນທະວົງ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ, ພະອາຈານໃຫຍ່ ວັນຄຳ ວົງສາສຸລິນ, ພະອາຈານໃຫຍ່ ພວງປະເສີດ ພູມະວົງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ແລະ ພະອາຈານ ດຳລົງ ພິມມະຈັກ ເປັນຮອງປະທານ. ໃນໂອກາດນີ້ ທ່ານ ສອນໄຊ ສີພັນດອນ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍ ແລະ ເປັນເອກະພາບສູງຕໍ່ບົດລາຍງານການເຄື່ອນໄຫວວຽກງານຂອງອົງການພຸດທະສາສະໜາສຳພັນລາວ ໃນໄລຍະ 5 ປີຜ່ານມາ, ພ້ອມທັງຍ້ອງຍໍຜົນສຳເລັດອັນພົ້ນເດັ່ນທີ່ພະເຖລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວທຸກອົງທີ່ຍາດມາໄດ້ຢ່າງສຸດອົກສຸດໃຈ. ຜົນສຳເລັດທີ່ເປັນໜ້າຈົດຈຳລວມມີ ການນຳພາປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ຢ່າງຈົບງາມ, ພ້ອມທັງກຳນົດວິໄສທັດຮອດປີ 2040, ຍຸດທະສາດຮອດປີ 2030 ແລະ ແຜນວຽກຈຸດສຸມ 5 ປີ. ນຳພາປັບປຸງທຳມະນູນປົກຄອງສົງລາວໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມລາວໄລຍະໃໝ່, ໄດ້ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມພະໄຕປິດົກ ເປັນພາສາລາວ ແລະ ພາສາບາລີ ຈຳນວນ 5000 ຊຸດ, ເຊິ່ງຖືເປັນຄັ້ງປະຫວັດສາດທາງພຸດທະສາສະໜາຂອງລາວ. ທ່ານນາຍົກລັດຖະມົນຕີຍັງໄດ້ຊີ້ໃຫ້ເຫັນເຖິງຈຸດຄົງຄ້າງທີ່ຄະນະນຳອົງການພຸດທະສາສະໜາສຳພັນລາວຊຸດໃໝ່ ຕ້ອງໄດ້ພ້ອມກັນຕັດສິນໃຈແກ້ໄຂຢ່າງຈິງຈັງ ສຳລັບການເຄື່ອນໄຫວໃນຕໍ່ໜ້າ ແລະ ໄດ້ຮຽກຮ້ອງໃຫ້ພະເຖລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວ ຕ້ອງຢືນຢູ່ບົນຈຸດຢືນປະຕິບັດ ແລະ ຍຶດໝັ້ນໃນອຸດົມການຂອງພັກ, ພ້ອມທັງໄດ້ສະເໜີເຈັດທິດທາງສຳຄັນ ເພື່ອນຳພາການເຄື່ອນໄຫວໃນຕໍ່ໜ້າ. ເປັນພື້ນຖານອັນສຳຄັນໃນການເຄື່ອນໄຫວຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃຫ້ປາກົດຜົນເປັນຈິງ ແລະ ນຳເອົາຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນຄັ້ງນີ້ ໄປຜັນຂະຫຍາຍ ເພື່ອນຳພາພະສົງສາມະເນນ ພໍ່ຂາວ ແມ່ຂາວ ເຄື່ອນໄຫວດັ່ງນີ້. ໜຶ່ງ, ຕ້ອງສ້າງການຫັນປ່ຽນໃໝ່ຢ່າງແຂງແຮງເລິກເຊິ່ງຮອບດ້ານ ທາງດ້ານແນວຄິດຈິນຕະນາການຂອງພະສົງສາມະເນນ ພໍ່ຂາວ ແມ່ຂາວ ພຸດທະສາສະນິກະຊົນ ໂດຍການສ້າງແນວຄິດເຊື່ອມຊຶມມູນເຊື້ອຂອງພັກ ຂອງຊາດ ແລະ ຄວາມເປັນມາຂອງພຸດທະສາສະໜາ ໂດຍໃຫ້ດຶງດູດຄວາມສັດທາຂອງປະຊາຊົນຕໍ່ພຸດທະສາສະໜາ, ຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີສະຕິເຄົາລົບພະທຳວິໄນ, ທຳມະນູນປົກຄອງສົງລາວ ແລະ ກົດໝາຍລະບຽບການຂອງລັດ. ເພີ່ມຄວາມກະຕືລືລົ້ນໃນການພັດທະນາອົງການພຸດ ແລະ ພັດທະນາບຸກຄະລາກອນສົງ ເພື່ອຍົກລະດັບຄວາມຮູ້ຄວາມສາມາດ. ພ້ອມກັນນັ້ນ ກໍຕ້ອງສືບຕໍ່ເທດສະໜາສັ່ງສອນອອກຕົນຍາດໂຍມດ້ວຍຮູບການຕ່າງໆ, ເທດສະໜາຜ່ານສື່ຕ່າງໆໃຫ້ເລິກເຊິ່ງ, ກວ້າງຂວາງ, ທົ່ວເຖິງ, ປຸກລະດົມຂົນຂວາຍພຸດທະສາສະນິກະຊົນໃຫ້ເຂົ້າການຈັດຕັ້ງປະຕິບັດມະຕິຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເປັນຕົ້ນແມ່ນເຂົ້າຮ່ວມຂະບວນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ, ຈິດໃຈ ໄດ້ຮັບການຍົກສູງຂຶ້ນ, ເຂັ້ມແຂງຂຶ້ນເລື້ອຍໆ, ເພື່ອໃຫ້ປະຊາຊົນຮັບຮູ້ ເຂົ້າໃຈບາບບຸນຄຸນໂທດ, ຮູ້ເສີມສ້າງຄຸນນະທຳ, ຮູ້ປັບປຸງຮູບການ ແລະ ວິທີການເທດສະໜາສັ່ງສອນຄຳເວົ້າໃຫ້ເຂົ້າໃຈງ່າຍ ແລະ ສາມາດປະພຶດ ແລະ ປະຕິບັດໃຫ້ເກີດຜົນປະໂຫຍດໃນຊີວິດປະຈຳວັນຢ່າງເປັນຮູບປະທຳ. ການເຮັດບຸນ ແລະ ພິທີທາງສາສະໜາ ຖືວ່າຫຼາຍ ແລະ ກວ້າງຂວາງ. ເຮັດແນວໃດເພື່ອປະຢັດເວລາລົງ, ຮັກສາໄດ້ເນື້ອໃນ, ຄວນມີການດັດປັບໃຫ້ເຂົ້າກັບສະພາບການໃນແຕ່ລະໄລຍະ. ອັນໃດໃຫ້ເປັນລັກສະນະມວນຊົນ, ອັນໃດແມ່ນໃນເວທີທາງການ, ອັນໃດຄວນເຊີນສູນກາງ, ອັນໃດແມ່ນຄວນມອບໃຫ້ທ້ອງຖິ່ນເຂົ້າຮ່ວມໃນພິທີກຳສາສະໜາຕ່າງໆ, ຄວນກຳນົດໃຫ້ມັນແຈ້ງ. ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວຊຸດໃໝ່ ຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ເປັນແຜນງານ, ໂຄງການ ແລະ ຫັນເປັນນິຕິກຳລະອຽດ, ພ້ອມທັງແບ່ງວຽກ, ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ ແລະ ປັບປຸງທຳມະນູນສົງລາວໃຫ້ເໝາະສົມກັບສະພາບການໃໝ່, ຮັບປະກັນການເຄື່ອນໄຫວຕາມທິດລວມຂອງພັກ ແລະ ສືບຕໍ່ຈັດຕັ້ງພິມຄຳພີພະໄຕປິດົກລາວໃຫ້ສຳເລັດ, ສືບຕໍ່ປະກອບສ່ວນວຽກງານສັງຄົມສົງເຄາະ ແລະ ປະຕິບັດສອງວາລະແຫ່ງຊາດ, ໂດຍສະເພາະວາລະແກ້ໄຂບັນຫາຢາເສບຕິດ, ດ້ວຍການອົບຮົມຈິດໃຈປະຊາຊົນໃຫ້ປະຕິບັດຂະບວນການສີ່ບໍ່ ຄື: ບໍ່ເສບ, ບໍ່ຊື້, ບໍ່ຂາຍ ແລະ ບໍ່ຜະລິດ, ລຳລຽງຢາເສບຕິດ. ສູນກາງອົງການພຸດທະສາສະໜາສຳພັນລາວ ຕ້ອງເປັນໃຈກາງເຕົ້າໂຮມຄວາມສາມັກຄີ, ເປັນປຶກແຜ່ນພາຍໃນຄະນະອົງການພຸດທະສາສະໜາສຳພັນລາວແຕ່ລະຂັ້ນ, ພະສົງ, ສາມະເນນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ມາຕໍ່ທີ່ສະຫາຍກຳມະການສູນກາງພັກຄອມມູນິດຈີນ ປາຖະກະຖາຜົນສຳເລັດຂອງກອງປະຊຸມຄົບຄະນະເທື່ອທີ 4 ສະໄໝທີ 20 ຂອງພັກຄອມມູນິດຈີນຢູ່ລາວ. ໃນການມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້, ສະຫາຍ ເຊຍ ຊຸນທາວ ກຳມະການສູນກາງພັກ, ຮອງຫົວໜ້າຜູ້ປະຈຳການໂຮງຮຽນພັກຂອງສູນກາງພັກຄອມມູນິດຈີນ ໄດ້ປາຖະກະຖາຜົນສຳເລັດຂອງກອງປະຊຸມຄົບຄະນະເທື່ອທີ 4 ສະໄໝທີ 20 ຂອງພັກຄອມມູນິດຈີນ ທີ່ຫ້ອງວ່າການສູນກາງພັກສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີການນຳພັກລັດ ພ້ອມດ້ວຍສະມາຊິກພັກ, ພະນັກງານເຂົ້າຮ່ວມ. ສະຫາຍ ເຊຍ ຊຸນທາວ ໄດ້ໃຫ້ຮູ້ວ່າ ພັກຄອມມູນິດຈີນໄດ້ໄຂກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງສູນກາງພັກຄອມມູນິດຈີນຂຶ້ນ, ໂດຍໄດ້ພິຈາລະນາ ແລະ ຮັບຮອງເອົາຂໍ້ສະເໜີຂອງສູນກາງພັກຄອມມູນິດຈີນ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15 ເຊິ່ງໄດ້ເປັນການອອກແບບໂຄງບົນ ແລະ ວາດແຕ້ມຍຸດທະສາດຂອງການພັດທະນາໃນອະນາຄົດ 5 ປີຕໍ່ໜ້າຂອງປະເທດຈີນ. ປະຊາຄົມສາກົນໄດ້ເອົາໃຈໃສ່ຕິດຕາມລະດັບສູງ, ທັງໄດ້ຄອງຄອຍໃຫ້ໃນການພັດທະນາດ້ວຍຄຸນນະພາບສູງຂອງຈີນ, ນຳເອົາກາລະໂອກາດໃໝ່ມາສູ່ການພັດທະນາຂອງໂລກ ແລະ ຕ້ອງການເຂົ້າໃຈບົດຮຽນປະສົບການແຫ່ງຄວາມສຳເລັດໃນການບໍລິຫານຂອງປະເທດຈີນ, ການກຳນົດຢ່າງມີວິທະຍາສາດ ແລະ ຈັດຕັ້ງປະຕິບັດຍຸດທະສາດ ແຜນພັດທະນາຂອງຊາດຢ່າງຕໍ່ເນື່ອງ ແມ່ນບົດຮຽນອັນສຳຄັນໃນການຄຸ້ມຄອງບໍລິຫານປະເທດຂອງພັກຄອມມູນິດຈີນ, ທັງເປັນທ່າແຮງການເມືອງທີ່ສຳຄັນໜຶ່ງຂອງສັງຄົມນິຍົມທີ່ມີສີສັນພິເສດຂອງຈີນ. ເລຂາທິການໃຫຍ່ ສີຈິ້ນຜິງ ມີຄຳເຫັນວ່າ ການພິຈາລະນາຕໍ່ຍຸດທະສາດໄດ້ຢ່າງຖືກຕ້ອງຊັດເຈນ, ການວາງແຜນດ້ານຍຸດທະສາດຢ່າງມີວິທະຍາສາດ ແລະ ຍາດໄດ້ຄວາມເປັນເຈົ້າການໃນດ້ານຍຸດທະສາດ ກໍຈະເຮັດໃຫ້ພາລະກິດຂອງພັກ ແລະ ຂອງປະຊາຊົນໄດ້ມີຄວາມຫວັງອັນໃຫຍ່ຫຼວງ. ພັກຄອມມູນິດຈີນໄດ້ປິ່ນອ້ອມຫົວຂໍ້ຫຼັກກ່ຽວກັບການສ້າງເປັນປະເທດສັງຄົມນິຍົມທີ່ທັນສະໄໝຢ່າງສະເໝີຕົ້ນສະເໝີຕະຫຼອດມາ, ໂດຍໄດ້ກຳນົດເປົ້າໝາຍຍຸດທະສາດໄລຍະກາງ ແລະ ໄລຍະຍາວເປັນແຕ່ລະໄລຍະ, ໄດ້ສືບຕໍ່ກຳນົດ ແລະ ປະຕິບັດແຜນພັດທະນາຢ່າງຕໍ່ເນື່ອງ, ບັນລຸເປົ້າໝາຍການພັດທະນາຂອງຊາດເທື່ອລະກ້າວ. ແລະ ກ່ອນໜ້ານີ້ ສະຫາຍ ເຊຍ ຊຸນທາວ ໄດ້ພົບປະເຮັດວຽກກັບສະຫາຍ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ສະຫາຍ ລາວ ປາວຊົງ ນາວົງໄຊ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ເພື່ອລົງເລິກແລກປ່ຽນຄຳເຫັນກ່ຽວກັບການພົວພັນຮ່ວມມືສອງຝ່າຍອີກດ້ວຍ. ເຊິ່ງໃນການມາຢ້ຽມຢາມລາວຄັ້ງນີ້, ຄະນະຍັງໄດ້ໄປຢ້ຽມຢາມແຂວງຫຼວງພະບາງ, ໂດຍຈະໄດ້ພົບປະກັບການນຳແຂວງ ແລະ ປາຖະກະຖາຢູ່ຫຼວງພະບາງຕື່ມອີກ. ຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ຂຶ້ນຢ່າງເປັນທາງການທີ່ຫ້ອງປະຊຸມໃຫຍ່ກອງບັນຊາການປ້ອງກັນເຄື່ອນທີ່ກະຊວງປ້ອງກັນຄວາມສະຫງົບ. ກອງປະຊຸມໂດຍການເປັນປະທານຂອງພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ, ທ່ານ ມີນາໄຊ ພີລາວົງ ຫົວໜ້າສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ, ທັງເປັນຫົວໜ້າຫ້ອງການກອງເລຂາຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ໄດ້ສະເໜີຮ່າງສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ສະເໜີຮ່າງການປັບປຸງດຳລັດວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ, ເຊິ່ງທ່ານໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານທີ່ຕິດພັນກັບການຄຸ້ມຄອງ, ການພັດທະນາ ແລະ ການນຳໃຊ້ອິນເຕີເນັດ, ເຕັກໂນໂລຊີການສື່ສານ, ຂໍ້ມູນຂ່າວສານ, ການພັດທະນາຂົງເຂດດັ່ງກ່າວເຂົ້າໃນການຈັດຕັ້ງປະຕິບັດວຽກງານ, ການດຳເນີນທຸລະກິດ, ການດຳລົງຊີວິດ, ການຕິດຕໍ່ພົວພັນກັບສັງຄົມຕ່າງໆ, ຍິ່ງເຫັນໄດ້ແຈ້ງເຖິງຄວາມສຳຄັນ ແລະ ຄວາມຈຳເປັນຂອງອິນເຕີເນັດ, ຄຽງຄູ່ກັບຜົນປະໂຫຍດອັນມະຫາສານຈາກອິນເຕີເນັດ, ພວກເຮົາກໍຍັງໄດ້ແຈ້ງເຖິງບັນຫາ ແລະ ສິ່ງທ້າທາຍຕ່າງໆ, ໂດຍສະເພາະແມ່ນການນຳໃຊ້ສື່ສັງຄົມອອນລາຍ ແລະ ການນຳໃຊ້ອິນເຕີເນັດໄປໃນທາງທີ່ບໍ່ດີ, ເຊິ່ງຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ກໍໄດ້ຊີ້ນຳພາກສ່ວນທີ່ກ່ຽວຂ້ອງ ສຸມໃສ່ຄົ້ນຄວ້າວິທີການແກ້ໄຂດ້ວຍມາດຕະການຕ່າງໆ ເພື່ອແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ, ເຊິ່ງໄລຍະຜ່ານມາສາມາດຈຳກັດ ແລະ ມີຜົນສຳເລັດໃນເບື້ອງຕົ້ນ. ທີ່ສຳຄັນບໍ່ວ່າຈະເປັນຂົງເຂດລວມສູນການສື່ສານ, ການກວດກາຄືນ, ການກວດກາຄື້ນຄວາມຖີ່ວິທະຍຸສື່ສານ, ການນຳໃຊ້ສັນຍານ, ການນຳໃຊ້ສາຍສົ່ງໂທລະຄົມມະນາຄົມ, ການສຸມໃສ່ຂຶ້ນທະບຽນເລກໝາຍໂທລະສັບ, ການປັບປຸງພື້ນຖານໂຄງລ່າງດິຈິຕອນ, ການຄຸ້ມຄອງຄວາມປອດໄພທາງດ້ານໄຊເບີ, ເນື້ອໃນຂໍ້ມູນຂ່າວສານຜ່ານອິນເຕີເນັດ ແລະ ດ້ານອື່ນໆ. ພ້ອມນັ້ນ, ກອງປະຊຸມຍັງໄດ້ຮັບຟັງການລາຍງານສະພາບການພົ້ນເດັ່ນທີ່ເກີດຂຶ້ນຈາກສັງຄົມອອນລາຍ, ພ້ອມທັງວິທີການແກ້ໄຂບັນຫາຂອງບັນດາກະຊວງ, ອົງການ, ແຂວງ, ນະຄອນຫຼວງ ແລະ ຮ່ວມກັນປະກອບຄຳເຫັນຢ່າງກົງໄປກົງມາ ເພື່ອຕີລາຄາ ແລະ ຖອດຖອນບົດຮຽນຈາກການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ຮ່ວມກັນວາງທິດທາງແຜນການໃນຕໍ່ໜ້າ ເພື່ອເຮັດໃຫ້ວຽກງານການຄຸ້ມຄອງອິນເຕີເນັດພາຍໃນປະເທດມີປະສິດທິພາບ ແລະ ປະສິດທິຜົນດີຂຶ້ນກວ່າເກົ່າ. ໂອກາດນີ້, ພົນເອກ ວິໄລ ຫຼ້າຄຳຟອງ ກໍໄດ້ມີຄຳເຫັນຊີ້ນຳຕໍ່ກັບກອງປະຊຸມສະຫຼຸບລາຍງານທິດທາງແຜນການ ແລະ ຂໍ້ສະເໜີຕ່າງໆ ໃນການຈັດຕັ້ງປະຕິບັດບັນດາວຽກງານໃນຕໍ່ໜ້າ, ໂດຍໄດ້ຕີລາຄາສູງຕໍ່ການຄົ້ນຄວ້າ, ການກຳນົດບັນດາເປົ້າໝາຍທີ່ມີຄວາມສຳຄັນ ແລະ ຈຳເປັນທີ່ຕ້ອງຄຸ້ມຄອງ ແລະ ພັດທະນາວຽກງານອິນເຕີເນັດ, ເຊິ່ງກໍແມ່ນວຽກງານຂອງທຸກໆພາກສ່ວນທີ່ຈະຕ້ອງໄດ້ສົມທົບກັນຢ່າງແໜ້ນແຟ້ນ ແລະ ກົມກຽວ ເພື່ອເຮັດໃຫ້ອິນເຕີເນັດ ແລະ ເຕັກໂນໂລຊີດິຈິຕອນ ສາມາດປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງຊຸກຍູ້ການຫັນເປັນດິຈິຕອນຂອງປະເທດເຮົາ. ພ້ອມນີ້ທ່ານຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ບາງບັນຫາ, ເປັນຕົ້ນແມ່ນການຄົ້ນຄວ້າປັບປຸງພາລະບົດບາດ, ການສ້າງບັນດາຈຸດປະສານງານຢູ່ແຕ່ລະກະຊວງ, ອົງການພັກລັດ ແລະ ບັນດາຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດຂັ້ນແຂວງ, ຂັ້ນນະຄອນຫຼວງວຽງຈັນ ໃຫ້ສອດຄ່ອງກັບສະພາບຕົວຈິງໃນປັດຈຸບັນ, ເອົາໃຈໃສ່ຄົ້ນຄວ້າ ແລະ ປັບປຸງບັນດານິຕິກຳທີ່ມີແລ້ວ, ນິຕິກຳໃດຄວນໄດ້ປັບປຸງຄືນ ເພື່ອໃຫ້ສອດຄ່ອງກັບສະພາບການໃໝ່ໃນປັດຈຸບັນ, ເປັນຕົ້ນ ປັບປຸງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງລະບົບຄອມພິວເຕີ, ປັບປຸງດຳລັດວ່າດ້ວຍການຄຸ້ມຄອງຂໍ້ມູນຂ່າວສານຜ່ານອິນເຕີເນັດ, ສ້າງຍຸດທະສາດການພັດທະນາໂທລະຄົມມະນາຄົມ ແລະ ອິນເຕີເນັດແຫ່ງຊາດ, ສ້າງຍຸດທະສາດຄວາມປອດໄພໄຊເບີແຫ່ງຊາດ, ສ້າງຍຸດທະສາດການພັດທະນາພື້ນຖານໂຄງລ່າງດິຈິຕອນ, ສ້າງຍຸດທະສາດການພັດທະນາໝາຍເລກອິນເຕີເນັດຮຸ່ນທີ 6 ແລະ ນິຕິກຳອື່ນໆ ເພື່ອໃຫ້ເປັນບ່ອນອີງໃນວຽກງານຄຸ້ມຄອງອິນເຕີເນັດ ແລະ ຄຸ້ມຄອງຄວາມປອດໄພທາງໄຊເບີຢ່າງຄົບຖ້ວນ, ຮັດກຸມ ແລະ ແທດເໝາະກັບສະພາບການໃນແຕ່ລະໄລຍະ, ເພີ່ມທະວີ ແລະ ປັບປຸງວຽກງານຕິດຕາມ, ກວດກາ ແລະ ຕອບໂຕ້ຫາງສຽງທີ່ບໍ່ດີໃນສັງຄົມໃຫ້ເຂັ້ມແຂງ ແລະ ມີປະສິດທິພາບກວ່າເກົ່າ, ເພີ່ມທະວີການຄຸ້ມຄອງໃຫ້ຜູ້ບໍລິການໂທລະຄົມມະນາຄົມ ແລະ ອິນເຕີເນັດ ເລັ່ງຈັດຕັ້ງປະຕິບັດການລົງທະບຽນໝາຍເລກໂທລະສັບໃຫ້ສຳເລັດຕາມແຜນການ ແລະ ພັດທະນາໂທລະຄົມມະນາຄົມ ແລະ ອິນເຕີເນັດ, ຂະຫຍາຍລະບົບໂທລະຄົມມະນາຄົມ ແລະ ອິນເຕີເນັດໄປສູ່ເຂດຫ່າງໄກສອກຫຼີກ, ສາມາດເຂົ້າເຖິງການນຳໃຊ້ອິນເຕີເນັດໄດ້. ເຊິ່ງໃນປີ 2026 ກອງຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ຕ້ອງໄດ້ເລັ່ງແກ້ໄຂບັນຫາຫຍໍ້ທໍ້ຜ່ານທາງລະບົບໂທລະຄົມມະນາຄົມ ແລະ ອິນເຕີເນັດ ເຊັ່ນ ອາຊະຍາກຳ ແລະ ການຕົວະຍົວະຫຼອກລວງຜ່ານລະບົບອິນເຕີເນັດ, ຜ່ານແກ້ງຄໍເຊັນເຕີ, ຕິດຕາມກວດກາບັນຫາສື່ ແລະ ເວັບໄຊລາມົກອະນາຈານ, ບັນຫາເກມ, ການພະນັນ, ຄາສິໂນອອນລາຍ, ການຄ້າຂາຍຫວຍເຖື່ອນ, ການຄ້າປະເວນີ, ການຄ້າຢາເສບຕິດຜ່ານທາງອອນລາຍຕ່າງໆທີ່ຜິດກົດໝາຍ, ເພື່ອເຮັດໃຫ້ສະພາບແວດລ້ອມອິນເຕີເນັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວພວກເຮົາມີຄວາມປອດໄພ. ມາຕໍ່ທີ່ອົງການພຸດທະສາສະໜາສຳພັນລາວ ໄດ້ມອບໃບຕາຕັ້ງໃຫ້ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວສະໄໝທີ 9. ພິທີມອບໃບຕາຕັ້ງໃຫ້ແກ່ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ທີ່ຖືກຮັບຮອງໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນລາວ ຈັດຂຶ້ນວັນທີ 24 ທັນວາ 2025 ທີ່ຫໍທຳມະສະພານະຄອນຫຼວງວຽງຈັນ. ໃຫ້ກຽດມອບໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ, ມີຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະເຖລະອະນຸເຖລະ, ຜູ້ຊົງຄຸນວຸດທິ ແລະ ພຸດທະສາສະນິກະຊົນເຂົ້າຮ່ວມ. ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວສະໄໝທີ 9 ໄດ້ຮັບໃບຕາຕັ້ງຄັ້ງນີ້ມີທັງໝົດ 99 ອົງ. ໃນນີ້ມີຄະນະກຳມະການບໍລິຫານງານປະຈຳ 26 ອົງ, ມີຄະນະປະທານສູນກາງອົງການພຸດທະສາສະໜາສຳພັນລາວເກົ້າອົງ, ເຊິ່ງປະກອບມີພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ ຊີ້ນຳລວມ, ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ ຮອງປະທານ, ພະອາຈານໃຫຍ່ ບຸນສ່ວນ ພັນທະວົງ ຮອງປະທານຜູ້ປະຈຳການ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ຮອງປະທານຄວບຫົວໜ້າຫ້ອງການບໍລິຫານງານ, ພະອາຈານໃຫຍ່ ວັນຄຳ ວົງສາສຸລິນ ຮອງປະທານຄວບຫົວໜ້າກຳມາທິການ ການປົກຄອງສົງ, ພະອາຈານໃຫຍ່ ພວງປະເສີດ ພູມມະວົງ ຮອງປະທານຄວບຫົວໜ້າກຳມາທິການສຶກສາສົງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານຄວບຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານຄວບຫົວໜ້າກຳມາທິການສາທາລະນະນຸປະການ, ພະອາຈານໃຫຍ່ ປະລິນຍາເອກ ດຳລົງ ພິມມະຈັກ ເປັນຮອງປະທານຄວບຫົວໜ້າກຳມາທິການການຕ່າງປະເທດ. ໂອກາດນີ້ ພະອາຈານໃຫຍ່ ມະຫາເວດ ມະເສໄນ ຍັງໄດ້ມອບໃບກຽດຕິຄຸນໃຫ້ແກ່ພະສົງທີ່ໄດ້ປະກອບສ່ວນສ້າງຜົນງານໄລຍະຜ່ານມາ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ພ້ອມທັງໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍຜົນສຳເລັດອັນພົ້ນເດັ່ນທີ່ພະເຖລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວທຸກອົງເຮັດໜ້າທີ່ສຳເລັດ ເປັນຕົ້ນແມ່ນການນຳພາຈັດຕັ້ງປະຕິບັດມະຕິນຳພາປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 8 ເປັນການປະກອບສ່ວນສຳຄັນເຂົ້າໃນການປະຕິບັດວິໄສທັດ ແລະ ແຜນວຽກຈຸດສຸມ 5 ປີ ການປັບປຸງທຳມະນູນສົງຂອງລາວ ແລະ ກະທຳມະນູນປົກຄອງສົງລາວ ໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມລາວໃນໄລຍະໃໝ່ ໃຫ້ມີຜົນສຳເລັດຢ່າງຈົບງາມ ແລະ ຮຽກຮ້ອງໃຫ້ຄະນະບໍລິຫານງານຊຸດໃໝ່ ພ້ອມດ້ວຍພະສົງສາມະເນນແມ່ຂາວ ແລະ ພຸດທະສາສະໜານິກະຊົນ ຈົ່ງຮ່ວມແຮງຮ່ວມໃຈກັນຜັນຂະຫຍາຍມະຕິກອງປະຊຸມໃຫຍ່ໃຫ້ປາກົດຜົນເປັນຈິງ. ຫຼັງສຳເລັດພິທີດັ່ງກ່າວ, ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນລາວ ຍັງໄດ້ສືບຕໍ່ໄປທັດສະນະສຶກສາທີ່ພິພິທະພັນສິລະປະລາວ ຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນຕື່ມອີກ. ມາຕໍ່ທີ່ຮອງປະທານສະພາແຫ່ງຊາດ ຕາງໜ້າສະມາຊິກສະພາແຫ່ງຊາດ ໄດ້ເຂົ້າຮ່ວມງານບຸນກິນຈຽງນໍເປເຈົ້າ ເຊິ່ງຈັດຂຶ້ນຢູ່ບ້ານໃຫຍ່ທົ່ງນາມີ ເມືອງປາກກະດິງ ແຂວງບໍລິຄຳໄຊ. ໃນວັນທີ 24 ທັນວາ 2025 ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ຕາງໜ້າສະມາຊິກສະພາແຫ່ງຊາດຊຸດທີ 9 ເປັນກຽດເຂົ້າຮ່ວມງານບຸນກິນຈຽງນໍເປເຈົ້າ ທີ່ຈັດຂຶ້ນຢູ່ບ້ານໃຫຍ່ທົ່ງນາມີ ເມືອງປາກກະດິງ ແຂວງບໍລິຄຳໄຊ, ມີທ່ານຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງບໍລິຄຳໄຊ, ການນຳຂັ້ນແຂວງ ແລະ ພະນັກງານປະຕິວັດອາວຸໂສບຳນານ, ຜູ້ຊົງຄຸນວຸດທິ ເຈົ້າກົກ ເຈົ້າເຫຼົ່າ, ຫົວໜ້າຊິງຊາວ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າ ເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ, ທ່ານ ບຸນຄົບ ຈັນທະວົງ ເລຂາພັກເມືອງປາກກະດິງ ໄດ້ຜ່ານບົດສະຫຼຸບລາຍງານໂດຍຫຍໍ້ເຖິງປະຫວັດຄວາມເປັນມາຂອງບ້ານທົ່ງນາມີ, ເຊິ່ງຮອດປັດຈຸບັນມີທັງໝົດ 1,444 ຫຼັງຄາເຮືອນ, ມີຄອບຄົວ 1,328 ຄອບຄົວ, ຈຳນວນພົນລະເມືອງທັງໝົດ 10,540 ຄົນ, ເປັນຍິງ 5,150 ຄົນ, ປະກອບມີສາມຊົນເຜົ່າໃຫຍ່ຢູ່ຮ່ວມກັນ, ເຜົ່າລາວກວມ 40 ສ່ວນຮ້ອຍ, ເຜົ່າມົ້ງກວມ 50 ສ່ວນຮ້ອຍ ແລະ ເຜົ່າກຶມຸ 10 ສ່ວນຮ້ອຍ. ປະຊາຊົນສ່ວນຫຼາຍແມ່ນຍຶດຖືອາຊີບທຳການຜະລິດປູກຝັງລ້ຽງສັດ, ປູກຢາງພາລາ ແລະ ຄ້າຂາຍສິນຄ້າ. ສຳລັບບຸນກິນຈຽງເປັນບຸນເອກະລັກທາງດ້ານວັດທະນະທຳອັນໂດດເດັ່ນຂອງເຜົ່າມົ້ງ ທີ່ຈັດຂຶ້ນເພື່ອເປັນການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ໃນທຸກໆປີ. ຈາກນັ້ນ, ທ່ານ ເຊັງເຮີ ລີຈ້າງ ນາຍບ້ານໃຫຍ່ທົ່ງນາມີ ໄດ້ລາຍງານຜົນງານອັນພົ້ນເດັ່ນຂອງບ້ານ ທີ່ໄດ້ພ້ອມກັນສ້າງສາພັດທະນາພາຍໃນບ້ານ ເປັນຕົ້ນ ການສ້າງເສັ້ນທາງຊອຍເບຕົງ, ວາງທໍ່ລະບາຍນ້ຳອອກ, ເຊິ່ງລວມມູນຄ່າການກໍ່ສ້າງທັງໝົດ 1 ຕື້ 500 ລ້ານກວ່າກີບ. ຮັບຄຳເຊີນຈາກນາຍບ້ານທົ່ງນາມີ ຈາກຄະນະຮັບຜິດຊອບບຸນກິນຈຽງຢູ່ທົ່ງນາມີ ໃຫ້ມາຮ່ວມພິທີສະເຫຼີມສະຫຼອງບຸນປີໃໝ່ເນາະ ຂອງພີ່ນ້ອງເຜົ່າມົ້ງຢູ່ບ້ານທົ່ງນາມີຂອງພວກເຮົາ. ກ່ອນອື່ນໝົດ ໃນນາມເປັນສະມາຊິກສະພາແຫ່ງຊາດ, ຂ້າພະເຈົ້າແມ່ນສະໝັກຢູ່ແຂວງວຽງຈັນ ເຂດທີ 10 ເນາະ. ໃນນາມຄະນະປະຈຳສະພາແຫ່ງຊາດ, ຂ້າພະເຈົ້າຂໍນຳເອົາຄຳຢ້ຽມຢາມຖາມຂ່າວ ອວຍໄຊໃຫ້ພອນອັນປະເສີດຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ, ກໍຄືຄະນະປະຈຳສະພາແຫ່ງຊາດ ມາຍັງພີ່ນ້ອງບັນດາເຜົ່າຢູ່ເຂດທົ່ງນາມີ ຢູ່ກຸ່ມຈຸດສຸມທົ່ງນາມີ. ຂໍໃຫ້ປີເກົ່າກາຍໄປ, ສິ່ງໃດບໍ່ຈົບບໍ່ງາມໃຫ້ໄປນຳປີເກົ່າ. ປີໃໝ່ນີ້ຂໍໃຫ້ໝົດທຸກຄົນ ມີສຸຂະພາບເຂັ້ມແຂງ ອາຍຸໝັ້ນຍືນ. ຂໍຝາກຄວາມຢືນຢັນຖາມຂ່າວຂອງທ່ານປະທານສະພາ ໄປຍັງພໍ່ແມ່ປະຊາຊົນບັນດາເຜົ່າ ທຸກຊິງຊາວ ທຸກເຜົ່າໃນເມືອງປາກກະດິງ ກໍຄືແຂວງບໍລິຄຳໄຊ ເວົ້າລວມ ແລະ ເວົ້າສະເພາະແມ່ນເຂດທົ່ງນາມີ ໃນໂອກາດນີ້ຢ່າງສຸດອົກສຸດໃຈ. ໃນໂອກາດນີ້ ທ່ານ ຈະເລີນ ເຢຍເປົາເຮີ ໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນງານທີ່ການຈັດຕັ້ງບ້ານໄດ້ເຕົ້າໂຮມຄວາມສາມັກຄີຊາວບ້ານບັນດາເຜົ່າໄດ້ດີ ພ້ອມທັງສົ່ງຄຳອວຍພອນສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ເຜົ່າມົ້ງ ແລະ ງານຄັ້ງນີ້ກໍໄດ້ຈັດຂຶ້ນພາຍໃຕ້ບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ປະຊາຊົນລາວທັງຊາດ ຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຜູ້ນຳທີ່ແສນເຄົາລົບຮັກ. ສຳລັບງານບຸນກິນຈຽງໃນຄັ້ງນີ້ ເລີ່ມຕົ້ນບັນຍາກາດດ້ວຍການຊົມງົວຊົນງົວ ປະສົມປະສານສຽງເພງບົດຟ້ອນເຜົ່າລາວເອີຍ ປະກອບມີເຜົ່າລາວ, ກຶມມຸ ແລະ ເຜົ່າມົ້ງ ແລະ ບຸນກິນຈຽງ ເປົ່າແຄນ ພ້ອມທັງມອບກະຕ່າຂອງຂວັນອວຍພອນປີໃໝ່ຈາກການນຳຂັ້ນສູນກາງ ແລະ ທ້ອງຖິ່ນ ແລະ ອຳນາດການປົກຄອງບ້ານໃຫຍ່ທົ່ງນາມີ. ໄປທີ່ໂຄງການເຊື່ອມໂຍງຊາວກະສິກອນ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງຜົນຜະລິດໃຫ້ແກ່ໂຮງຮຽນໂດຍກົງ, ໂດຍໄດ້ສະໜອງວັດຖຸດິບທີ່ສົດ ແລະ ໃໝ່, ພ້ອມທັງສ້າງລາຍຮັບໃຫ້ແກ່ຄອບຄົວຊາວກະສິກອນ. ໂຄງການເຊື່ອມໂຍງຊາວກະສິກອນ ແລະ ຜະລິດໃນທ້ອງຖິ່ນ ເພື່ອສະໜອງຜົນຜະລິດແກ່ໂຮງຮຽນ, ໂດຍຈັດຕັ້ງປະຕິບັດຢູ່ແຂວງເຊກອງ ມີສາມເມືອງ ແລະ 55 ບ້ານ ຄື ເມືອງທ່າແຕງ, ກະລຶມ ແລະ ເມືອງດາກຈຶງ. ໃນນີ້ມີຄອບຄົວທີ່ປູກຝັງລ້ຽງສັດລວມທັງໝົດ 339 ຄອບຄົວ, ລ້ຽງສັດ 234 ຄອບຄົວ. ກຳນົດການຈັດຕັ້ງປະຕິບັດແມ່ນ 5 ປີ, ແຕ່ປີ 2023 ຮອດ 2028. ຈຸດປະສົງເພື່ອການປັບປ່ຽນລະບົບອາຫານ, ປັບປຸງຄຸນນະພາບຂອງຊຸມຊົນ ແລະ ສ້າງລາຍຮັບເພີ່ມໃຫ້ແກ່ຄອບຄົວ ໂດຍຜ່ານໂຄງການອາຫານໂຮງຮຽນແບບຍືນຍົງ. ສະນັ້ນໂຮງຮຽນຂອງເຮົາຈະຖືກແຕ່ງກິນຢູ່ໃນມື້ໜຶ່ງແມ່ນຕົກຢູ່ 800,000 ເນາະ, ເພາະວ່າຈຳນວນນັກຮຽນຂອງເຮົາທັງເບິດກໍແມ່ນມີຢູ່ 117 ຄົນ, ຍິງ 59 ຄົນເນາະ. ສະນັ້ນມັນຖືກຢູ່ ແມ່ຄົວກໍຖືກຢູ່ຫົກຄົນຕໍ່ມື້ເນາະ. ບາດນີ້ການປະກອບສ່ວນຢູ່ໃນກຸ່ມຊາວກະສິກອນພວກເຮົາຫັ້ນເນາະ, ຢູ່ໃນກຸ່ມປູກກຸ່ມລ້ຽງຂອງເຂົາເຈົ້າຫັ້ນ, ຖືວ່າກຸ່ມລ້ຽງນີ້ກໍໄດ້ປະກອບສ່ວນກ່ຽວກັບໄຂ່ຫັ້ນແຫຼະເນາະ, ໄຂ່ໄກ່ຫັ້ນ ກະບາງກຸ່ມກະໄດ້ປະກອບຫຼາຍແຫຼະ, ແຕ່ວ່າໃນການປະກອບນີ້ ທາງໂຮງຮຽນພວກເຮົາກະໄດ້ຈັດຊື້ເນາະ, ຈັດຊື້ຢູ່ໃນລາຄາທີ່ວ່າຖືກກວ່າທ້ອງຕະຫຼາດ. ຕົວຢ່າງວ່າທ້ອງຕະຫຼາດນີ້ແມ່ນ 80 ເນາະ, ແຕ່ວ່າໂຮງຮຽນເຮົານີ້ຊື້ຢູ່ 50 ນະ, ອັນນັ້ນແມ່ນການຈັດຊື້ຈາກກຸ່ມຊາວກະສິກອນຫັ້ນ. ແລະ ທາງໂຄງການຂອງພວກເຮົາເນາະ ໄດ້ສົ່ງເສີມຊາວກະສິກອນຢູ່ໃນຂັ້ນບ້ານນີ້ ເພື່ອໃຫ້ເພິ່ນໄດ້ຜະລິດເນາະ ກະສິກຳ ແລະ ເພື່ອເປັນການສະໜອງອາຫານໃຫ້ກັບທາງເດັກນ້ອຍນັກຮຽນຢູ່ໃນໂຮງຮຽນຫັ້ນ. ຢູ່ໃນກຸ່ມຊາວກະສິກອນນີ້ ເຮົາຈະມີທາງດ້ານການປູກເນາະ ການລ້ຽງເນາະ. ໃນການລ້ຽງນີ້ເພິ່ນຈະໄດ້ສະໜອງໄກ່ເນາະ ໄກ່ພັນໄຂ່ໃຫ້ກັບຈຳນວນຊາວບ້ານເນາະ ເຊິ່ງຢູ່ໃນບ້ານເປົ້າໝາຍຂອງພວກເຮົານີ້ ເຊິ່ງບ້ານນີ້ຈະມີຢູ່ຫ້າຄອບຄົວເນາະ ເພື່ອເປັນການລ້ຽງໄກ່ເກັບໄຂ່ຫັ້ນເນາະ ໄປສະໜອງໃຫ້ກັບໂຮງຮຽນເນາະ ໄປຂາຍໃຫ້. ແລະ ໃນນີ້ເນາະ ທາງໂຄງການຂອງພວກເຮົາກໍໄດ້ມີການເສີມສ້າງຄວາມອາດສາມາດເນາະ ໃຫ້ກັບທາງຊາວກະສິກອນນີ້ ເພື່ອຮັບປະກັນເນາະ ໃນການຜັນຂະຫຍາຍເລື່ອງຂອງການປູກການລ້ຽງຂອງເຂົາເຈົ້າໃຫ້ມີຄວາມເຕີບໂຕຂຶ້ນເນາະ, ໂດຍສະເພາະແລ້ວພື້ນຖານທາງດ້ານກະສິກຳເນາະ ແລະ ການດູແລສັດເນາະ ເປັນການສັກວັກຊີນບໍ່ ການດູແລສຸຂະພາບບໍ່ເນາະ ແລ້ວກະການດູແລຮັກສາເນາະ. ພ້ອມກັນນັ້ນກໍມີການຂະຫຍາຍພັນເນາະ ເພື່ອໃຫ້ມີຄວາມຈະເລີນເຕີບໂຕກ້າວໜ້າຂຶ້ນໄປເນາະ. ໂຄງການດັ່ງກ່າວໄດ້ເຮັດໃຫ້ນັກຮຽນໄດ້ຮັບຜົນຜະລິດທີ່ມີຄຸນນະພາບ. ທາງໂຄງການຍັງມີບົດບາດສຳຄັນໃນການຊຸກຍູ້ສົ່ງເສີມຊາວກະສິກອນຂັ້ນບ້ານໃນການປູກຝັງ, ແມ່ນໄດ້ສະໜອງສ້າງເຮືອນຮົ່ມ, ແນວພັນຜັກ, ສວນກຸ່ມລ້ຽງສັດ, ໂດຍສະໜອງໄກ່ພັນໄຂ່ໃຫ້ຄອບຄົວລະ 30 ໂຕ, ຫົວອາຫານ 12 ເປົາ, ພ້ອມອຸປະກອນໃນການປຸກສ້າງເຮືອນໄກ່. ນອກຈາກນັ້ນ, ທາງໂຄງການໄດ້ໃຫ້ຄວາມຮູ້ທາງດ້ານວິຊາການ ແລະ ຕິດຕາມການຈັດຕັ້ງປະຕິບັດ, ກ້າວໄປເຖິງການສ້າງຄວາມເຂັ້ມແຂງແກ່ຜູ້ຜະລິດ, ຮັບປະກັນຜົນຜະລິດສະໜອງໃຫ້ແກ່ໂຮງຮຽນທັນເວລາ. ນີ້ກໍຂ້າພະເຈົ້າພູມອົກພູມໃຈທີ່ສຸດທີ່ໄດ້ຮັບທຶນລ້ຽງໄກ່ພັນໄຂ່. ທີ່ຜ່ານມາກໍຂ້າພະເຈົ້າກໍບໍ່ໄດ້ ເຄີຍລ້ຽງໄກ່ພັນໄຂ່ ລ້ຽງຢູ່ ລ້ຽງໄກ່ລາດເຮົາທຳມະດາ ລ້ຽງສະລ້ຽງຊາຍ ດຽວນີ້ຫັນມາລ້ຽງໄກ່ພັນ ເພື່ອແກ້ໄຂອາຊີບການເປັນຢູ່ຂອງເຂົາເຈົ້າຫັ້ນດີຂຶ້ນ ຂອງຂ້າພະເຈົ້າຫັ້ນດີຂຶ້ນເນາະ ເພື່ອລົດຕົ້ນທຶນການຊື້ໃນຕະຫຼາດ ແລະ ສະໜອງໃຫ້ໂຮງຮຽນແດ່. ປູກຜັກຫັ້ນບໍ່ໄດ້ທັງແດດ ທັງຍາມຝົນ ແລະ ຍາມອັນນີ້ເນາະ ດຽວນີ້ເຮົາປູກໄດ້ສອງລະດູການ ມັນກະຊ່ວຍໄດ້ທາງດ້ານເສດຖະກິດຄອບຄົວເນາະ ມັນສາມາດເຮັດໃຫ້ເຮົາຂາຍໃຫ້ໂຮງຮຽນ ແລ້ວກະຂາຍໃຫ້ຄົນອື່ນ ແລ້ວກະເຮົາສາມາດກິນນຳໄດ້ເນາະ. ການມີສ່ວນຮ່ວມຂອງກຸ່ມຊາວກະສິກອນໃນການປູກຝັງລ້ຽງສັດ ໄດ້ປະກອບສ່ວນເຂົ້າໃນການສະໜອງຊີ້ນ, ພືດຜັກ ເພື່ອປຸງແຕ່ງອາຫານທ່ຽງໃຫ້ໂຮງຮຽນ, ເຊິ່ງເປັນສິ່ງສຳຄັນ ແລະ ຮັບປະກັນໃຫ້ນ້ອງນັກຮຽນໄດ້ຮັບໂພຊະນາການທີ່ດີ ແລະ ສຸຂະພາບທີ່ດີແຂງແຮງ. ພ້ອມດຽວກັນນີ້ ຍັງສາມາດສ້າງລາຍຮັບຈາກການປູກຝັງ ແລະ ລ້ຽງສັດໄດ້ຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ການຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ຖືວ່າເປັນພື້ນຖານສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຊ່ວຍຍົກລະດັບຄຸນນະພາບການສຶກສາໃຫ້ມີຄວາມຍືນຍົງ. ການຈັດຕັ້ງປະຕິບັດກິດຈະກຳຂອງໂຄງການອາຫານທ່ຽງ, ໂດຍສະເພາະຢູ່ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ທີ່ອົງການອາຫານໂລກໄດ້ໃຫ້ການສະໜັບສະໜູນ ແລະ ໄດ້ເລີ່ມຈັດຕັ້ງປະຕິບັດໂຄງການມາແຕ່ປີ 2021 ເປັນຕົ້ນມາ, ເຊິ່ງພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງໃນໂຮງຮຽນ, ຜ່ານການຈັດຕັ້ງປະຕິບັດເຫັນວ່າ ນ້ອງນັກຮຽນພາຍໃນໂຮງຮຽນໄດ້ຮັບໂພຊະນາການທີ່ດີ, ມີປະໂຫຍດຕໍ່ຮ່າງກາຍ, ເຮັດໃຫ້ເດັກນ້ອຍບໍ່ປະລະການຮຽນ, ມາໂຮງຮຽນປົກກະຕິ, ເຮັດໃຫ້ອັດຕາການເຂົ້າຮຽນຂອງເດັກນ້ອຍມີອັດຕາເພີ່ມຂຶ້ນຈາກເມື່ອກ່ອນ. ປັດຈຸບັນ ພາຍໃນໂຮງຮຽນປະຖົມບ້ານແກ້ງກຸ່ມ ເມືອງໂຂງ ມີນັກຮຽນທັງໝົດ 96 ຄົນ, ຍິງ 55 ຄົນ. ການສຶກສາໃນໄລຍະຜ່ານມາ, ໃນໄລຍະ 1 ປີຜ່ານມາເນາະ ເຫັນໄດ້ວ່າມີຄວາມສຳຄັນດີຂຶ້ນຫຼາຍ, ເນື່ອງຈາກວ່າພຽງແຕ່ວ່າມີອາຫານທ່ຽງເຂົ້າມາໃນໂຮງຮຽນນີ້ເນາະ ເຫັນໄດ້ວ່າເດັກນ້ອຍມີຄວາມກະຕືລືລົ້ນເຂົ້າມາຮຽນ ເພາະວ່າເຂົາເຈົ້າມາແລ້ວເຂົາໄດ້ກິນອາຫານທ່ຽງເນາະ. ແຕ່ກ່ອນຫັ້ນແມ່ນເດັກນ້ອຍມາຮຽນຕອນເຊົ້າ ແລະ ຕອນແລງ ແລ້ວເມືອກິນເຂົ້າເຮືອນ ແລ້ວລາງເທື່ອກໍບໍ່ມາໂຮງຮຽນເນາະ. ກໍຖືວ່າມີຄວາມສຳຄັນຫຼາຍ. ບັນຫາທີໜຶ່ງກໍແມ່ນວ່າ ການມາຮຽນເນາະ ບໍ່ໄດ້ຂາດ ແລ້ວກໍບໍ່ມີການປະລະເນາະ ໄດ້ມາຄົບເນາະ. ບາງມື້ກໍເລັກໆນ້ອຍໆວ່າຊັ້ນຊະ. ບາດນີ້ ແລ້ວກໍບັນຫາທີສອງກໍແມ່ນການກິນອາຫານເນາະ ເພິ່ນກໍມີຄວາມຮູ້ສຶກພູມໃຈເນາະ ດີໃຈທີ່ສຸດທີ່ວ່າໄດ້ກິນອາຫານ. ສຳລັບການສະໜອງອາຫານທີ່ທາງອົງການອາຫານໂລກໄດ້ຈັດສົ່ງລຳລຽງໃຫ້ແກ່ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ປະກອບມີ ເຂົ້າເສີມວິຕາມິນ, ປາກະປ໋ອງ ແລະ ນ້ຳມັນພືດ ແລະ ຈັດສົ່ງກ່ອນໄຂສົກຮຽນຂອງທຸກໆປີ. ເຖິງແມ່ນວ່າການຈັດສົ່ງຈະພົບຄວາມຫຍຸ້ງຍາກເລື່ອງຄົມມະນາຄົມກໍຕາມ. ກໍເປັນອີກໜຶ່ງພື້ນທີ່ໃນຈຳນວນເຈັດເມືອງຢູ່ພາກໃຕ້ທີ່ພົບກັບສິ່ງທ້າທາຍໃນຫຼາຍໆດ້ານເນາະ ເພາະວ່າໜຶ່ງໃນກິດຈະກຳຫຼັກຂອງໂຄງການອາຫານທ່ຽງໃນໂຮງຮຽນຂອງພວກເຮົາຄືການສະໜອງອາຫານເນາະ ເຊິ່ງວ່າອາຫານຂອງພວກເຮົາຈະຖືກຈັດສົ່ງມາຈາກປະເທດຜູ້ໃຫ້ທຶນເນາະ ແລະ ຫຼັງຈາກນັ້ນຈະຖືກມີການພັກໄວ້ຢູ່ສາງນະຄອນຫຼວງວຽງຈັນ ແລ້ວສົ່ງຕໍ່ມາທີ່ສາງປາກເຊເນາະ ເຊິ່ງສາງປາກເຊຈະເປັນຈຸດທີ່ກະຈາຍອາຫານໃຫ້ແກ່ໂຮງຮຽນເປົ້າໝາຍ ເຊິ່ງແນ່ນອນ ຄືພວກເຮົາເຫັນຮັບຮູ້ນຳກັນວ່າເມືອງໂຂງເປັນເມືອງທີ່ເຕັມໄປດ້ວຍເກາະດອນ ເຊິ່ງການຈັດສົ່ງຈະປະກອບດ້ວຍຫຼາຍຮູບແບບ ຄືການຈັດສົ່ງດ້ວຍລົດ ຈາກລົດແລ້ວກໍຕ້ອງໄດ້ຕໍ່ດ້ວຍເຮືອ ດ້ວຍບັກ ແລະ ບາງບ້ານເນາະ ໂດຍສະເພາະເຂດຍາມຝົນ ທີ່ເຮົາຈະຈັດສົ່ງກ່ອນການເປີດພາກຮຽນໜຶ່ງ ກໍຄືເຮົາຈະສົ່ງຊ່ວງເດືອນ 8 ຈະເປັນລະດູຝົນ ສະນັ້ນຈະມີການນຳໃຊ້ທັງລົດຕອກໆເນາະ ແລະ ບາງບ່ອນກໍແມ່ນມີການນຳໃຊ້ເປັນລົດຊິງອີ່ຫຍັງຕ່າງໆ ເພື່ອໃຫ້ຮັບປະກັນວ່າອາຫານເປັນປະເພດເຂົ້າເສີມວິຕາມິນ, ປາກະປ໋ອງ, ນ້ຳມັນພືດ ຈະຖືກຈັດສົ່ງມາທີ່ສາງຂອງໂຮງຮຽນຢ່າງປອດໄພ ແລະ ກະທັນຕາມສະພາບຄວາມຕ້ອງການຂອງນັກຮຽນໃນແຕ່ລະສົກຮຽນ. ຊື່ນາງ ຝັນໄຊ ກໍ ນາມສະກຸນ ໄພຍາສອນ 9 ປີ. ຮູ້ສຶກດີໃຈ ແລ້ວກໍໄດ້ກິນຂອງຫຼາຍ. ໂຄງການອາຫານທ່ຽງໃນໂຮງຮຽນບໍ່ພຽງແຕ່ຊ່ວຍໃຫ້ເດັກນ້ອຍໄດ້ຮັບສານອາຫານຄົບຖ້ວນ, ແຕ່ຍັງຊ່ວຍຫຼຸດຜ່ອນຄ່າໃຊ້ຈ່າຍຂອງຜູ້ປົກຄອງ, ຊ່ວຍໃຫ້ເດັກນ້ອຍມີສະມາທິໃນການຮຽນດີຂຶ້ນ. ການຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ຖືເປັນພື້ນຖານສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຊ່ວຍຍົກລະດັບຄຸນນະພາບການສຶກສາໃຫ້ມີຄວາມຍືນຍົງ. ໂຄງການດັ່ງກ່າວຈະດຳເນີນໄປຮອດປີ 2030. ອົງການອາຫານໂລກ WFP ແລະ ສື່ມວນຊົນຈາກສູນກາງໄດ້ລົງຕິດຕາມການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ໄດ້ຮັບການສະໜັບສະໜູນຈາກອົງການອາຫານໂລກ WFP ໃນລະຫວ່າງວັນທີ 15 ຫາ 19 ທັນວາ 2025 ທີ່ຜ່ານມາ ຢູ່ທີ່ສອງແຂວງພາກໃຕ້ຂອງລາວ. ການລົງເຄື່ອນໄຫວໃນຄັ້ງນີ້ເພື່ອຕິດຕາມການຈັດຕັ້ງປະຕິບັດຂອງບັນດາກິດຈະກຳຕ່າງໆ ທີ່ອົງການອາຫານໂລກໃຫ້ການສະໜັບສະໜູນໃນຂົງເຂດ ເຊັ່ນ ການສົ່ງເສີມອາຫານທ່ຽງໃນໂຮງຮຽນ, ໂພຊະນາການ, ການສ້າງຄວາມເຂັ້ມແຂງຂອງແມ່ຍິງ ແລະ ຄວາມໝັ້ນຄົງດ້ານສະບຽງອາຫານ. ທ່ານ ໄພທອງ ອໍລະຈັນ ຮອງຫົວໜ້າຫ້ອງການອົງການອາຫານໂລກປະຈຳພາກໃຕ້ໃຫ້ຮູ້ວ່າ ການຈັດຕັ້ງປະຕິບັດກິດຈະກຳຂອງໂຄງການອາຫານທ່ຽງຢູ່ໂຮງຮຽນປະຖົມແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ທີ່ອົງການອາຫານໂລກໃຫ້ການສະໜັບສະໜູນ ໄດ້ເລີ່ມຈັດຕັ້ງປະຕິບັດໂຄງການມາແຕ່ປີ 2021 ເປັນຕົ້ນມາ, ເຊິ່ງພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງໃນໂຮງຮຽນ ມີເຂົ້າເສີມວິຕາມິນ, ປາກະປ໋ອງ ແລະ ນ້ຳມັນພືດ. ຈາກຕົວເລກເນາະ ທີ່ເຮົາໄດ້ມີການຕິດຕາມມາຕັ້ງແຕ່ປີ 2022 ເນາະ ເຮົາເຫັນໄດ້ວ່າໃນເລື່ອງຂອງອັດຕາເນາະ ໃນການເຂົ້າຮຽນຂອງນັກຮຽນມີທ່າອ່ຽງເພີ່ມຂຶ້ນ ແລະ ການມີສ່ວນຮ່ວມຂອງນັກຮຽນຂອງຊຸມຊົນກໍມີທ່າດີຂຶ້ນຢູ່ໃນເລື່ອງຂອງວຽກຂອງອາຫານທ່ຽງ. ແຕ່ຈຸດທີ່ມີການປ່ຽນແປງອີກຈຸດໜຶ່ງກໍຄືໃນເລື່ອງຂອງສານອາຫານເນາະ ຄືທີ່ໄດ້ນຳສະເໜີວ່າເຂົ້າເຮົາໄດ້ມີການເສີມວິຕາມິນ ນັ້ນກໍຄືເປັນອີກສ່ວນໜຶ່ງທີ່ເຮັດໃຫ້ນັກຮຽນຂອງເຮົາໄດ້ຮັບສານອາຫານຈາກເຂົ້າທີ່ເຮົາໄດ້ສະໜອງໃຫ້ທາງໂຮງຮຽນເຈົ້າ. ອີງຕາມນະປັດຈຸບັນເນາະ ແມ່ນທາງເບື້ອງຂອງອາຫານໂລກຂອງເຮົາກໍສືບຕໍ່ຈົນຮອດປີ 2010. ແນ່ນອນ ຫຼັງຈາກຊ່ວງໄລຍະການຈັດຕັ້ງປະຕິບັດນີ້ ເຮົາກໍໄດ້ມີການຖອດຖອນບົດຮຽນ, ມີການແລກປ່ຽນກັບອຳນາດການປົກຄອງຂັ້ນທ້ອງຖິ່ນເນາະ, ຂັ້ນແຂວງ, ຂັ້ນເມືອງ ກັບຂັ້ນສູນກາງ. ເຮົາຊິເບິ່ງຕື່ມເນາະ ໃນເລື່ອງຂອງວ່າຍຸດທະສາດໃນຕໍ່ໜ້າຊິມີລັກສະນະໃນການຈັດຕັ້ງປະຕິບັດວຽກງານອາຫານທ່ຽງໄດ້ແບບໃດ ແລະ ທາງເບື້ອງຂອງອາຫານໂລກຈະມີສ່ວນໃດເປັນປະກອບສ່ວນໃນການຈັດຕັ້ງວຽກອາຫານທ່ຽງ. ແຕ່ຈຸດທີ່ເຮົາຕ້ອງເອົາໃຈໃສ່ກໍຄືເລື່ອງຂອງຄວາມຍືນຍົງຂອງວຽກງານດັ່ງກ່າວເນາະ. ອັນນີ້ເປັນຈຸດທີ່ສຳຄັນທີ່ເຮົາໃຫ້ຄວາມສຳຄັນຫຼາຍກວ່າ. ນອກຈາກໂຄງການຈະສະໜອງດ້ານສະບຽງອາຫານຫຼັກຈຳນວນໜຶ່ງແລ້ວ, ການມີສ່ວນຮ່ວມຂອງຊຸມຊົນ, ການສ້າງຄວາມເຂັ້ມແຂງໃຫ້ແກ່ແມ່ຄົວ ແລະ ຄະນະພັດທະນາການສຶກສາຂັ້ນບ້ານ ແມ່ນປັດໄຈສຳຄັນໃນການບໍລິຫານຈັດສັນອາຫານການຊ່ວຍເຫຼືອຢູ່ຂັ້ນໂຮງຮຽນ ໃຫ້ນັກຮຽນໄດ້ຮັບໂພຊະນາການທີ່ດີ ແລະ ຖືກຕ້ອງ. ເຮົາກໍຊິວ່າຈຸໜຶ່ງນີ້ເປັນອາທິດ, ອາທິດໜຶ່ງນີ້ຊິຖືກຢູ່ໃນຈຸໜຶ່ງປະມານແປດຄົນນີ້ລະ ຊິຜັດປ່ຽນກັນເອື້ອຍ. ກະຊິປະມານສາມສີ່ຢ່າງເອື້ອຍ, ບາງຄັ້ງກະຊິມີຕົ້ມຈືດ ແລ້ວກະຊິມີຍຳປາກະປ໋ອງ ແລ້ວກະຊິມີເຂົ້າຜັດ. ຄັນວ່າຖືກມື້ເຮັດເຂົ້າຜັດກະຊິປະມານນັ້ນ ແລ້ວກະຊິມີຂອງຫວານ ເປັນກ້ວຍ ເປັນແຕງໂມ ອີ່ຫຍັງຊີ້ນະເອື້ອຍ. ໂດຍ. ແລ້ວວັດຖຸທີ່ເຮົາເອົາມາປຸງແຕ່ງນີ້ແມ່ນເຮົາມາແຕ່ໃສ? ຖ້າວ່າຖືກຈຸໃດມາເຮັດຈັ່ງຊີ້ ເອື້ອຍກໍຊິແມ່ນແບບວ່າກະກຽມມາຂອງໃຜຂອງມັນ ຊ່ອຍກັນ ແລ້ວກໍເອົາມາປະກອບສ່ວນຢູ່ໃນໂຮງຮຽນເພິ່ນ ກັບເຂົ້າ ກັບນ້ຳມັນ ກັບປາປ໋ອງຈັ່ງຊີ້ນະເອື້ອຍ. ກໍຊິຖືກຈຸໃດມາເຮັດຈັ່ງຊີ້ນີ້ ກໍຊິກຽມມາ ຟືນອີ່ຫຍັງກໍຊິກຽມມາຂອງໃຜຂອງມັນຈັ່ງຊີ້ແຫຼະ ຮັບຜິດຊອບແຕ່ລະຈຸ. ແຜນການໃນຕໍ່ໜ້າຍັງຈະມີການຄົ້ນຄວ້າບາງງົບປະມານເພື່ອມາສົ່ງເສີມ ແລະ ປັບປຸງຄຸນນະພາບແຫຼ່ງນ້ຳສະອາດ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການປຸງແຕ່ງອາຫານ, ນ້ຳສຳລັບການເຮັດສວນຄົວ, ກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນ. ໃນໂອກາດນີ້, ສື່ມວນຊົນຍັງໄດ້ຢ້ຽມຢາມການຈັດຕັ້ງປະຕິບັດໂຄງການທີ່ໃຫ້ການສະໜັບສະໜູນ ເຊັ່ນ ໂຄງການກະສິກຳເພື່ອໂພຊະນາການ ແລະ ໂຄງການເຊື່ອມໂຍງຊາວກະສິກອນຢູ່ແຂວງເຊກອງຕື່ມອີກ. ມາຕໍ່ທີ່ພາກວິຊາພາສາ ແລະ ວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານສະແດງສິລະປະວັດທະນະທຳນັກສຶກສານານາຊາດຄັ້ງທີ 3. ໃນວັນທີ 24 ທັນວາ 2025 ນີ້, ພາກວິຊາພາສາ ແລະ ວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານສະແດງສິລະປະວັດທະນະທຳສຶກສານານາຊາດຄັ້ງທີ 3 ໂດຍມີປະລິນຍາເອກ ນາງ ມາໄລຄຳ ໄຊຍະກອນ ຮອງຫົວໜ້າຄະນະວິຊາ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ມີແຂກຖືກເຊີນ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ຮອງສາດສະດາຈານ ສົມໄພ ວິໄລສັກ ຮອງຫົວໜ້າພາກວິຊາພາສາ ແລະ ວັດທະນະທຳລາວ ໄດ້ລາຍງານໃຫ້ຮູ້ວ່າ ການຈັດງານໃນຄັ້ງນີ້ ແມ່ນເພື່ອສົ່ງເສີມໃຫ້ນັກສຶກສາລາວ ແລະ ນັກສຶກສາພາສາຕ່າງປະເທດ ມີໂອກາດໄດ້ພົບປະແລກປ່ຽນດ້ານວັດທະນະທຳ, ໂດຍສະເພາະແມ່ນຜ່ານບົດຟ້ອນ, ຮ້ອງເພງ, ສິລະປະການປ້ອງກັນຕົວ ທີ່ເປັນເອກະລັກສະເພາະຂອງແຕ່ລະປະເທດ. ເຊິ່ງປີນີ້ ກິດຈະກຳຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ສາມັກຄີ, ໄມຕີຈິດ, ມິດຕະພາບ, ຮ່ວມກາຍຮ່ວມໃຈ ຈາກຫຼາຍກາຍເປັນໜຶ່ງ ຄືພະລັງນຳໄປສູ່ຄວາມສຳເລັດຂອງພວກເຮົາ. ທຳມາບານຂອງມານແລ້ວ. ຈຸດປະສົງຂອງການຈັດງານສະແດງສິລະປະວັດທະນະທຳຂອງນັກສຶກສານານາຊາດ ປະຈຳຄອບຄົວໃຫຍ່ພາກວິຊາພາສາວັດທະນະທຳລາວ ໃນມື້ນີ້ກະຕົ້ນຕໍກະແມ່ນຖືວ່າ ພວກເຮົາໄດ້ ຄະນະນຳພາກວິຊາໄດ້ກຳນົດເອົາກິດຈະກຳຂອງນັກສຶກສານີ້ ເປັນກິດຈະກຳປະຈຳ ເປັນເອກະລັກປະຈຳພາກວິຊາພາສາວັດທະນະທຳລາວ ແລະ ການຈັດກິດຈະກຳໃນມື້ນີ້ກໍມີສາມຈຸດປະສົງຕົ້ນຕໍເນາະ. ປະການທີໜຶ່ງ ກໍເພື່ອເປັນການປະຕິບັດແຜນກິດຈະກຳການເຄື່ອນໄຫວນອກຫຼັກສູດຂອງພາກວິຊາປະຈຳປີ 2025 ໃຫ້ສຳເລັດຜົນຕາມລະດັບຄາດໝາຍ ແລະ ເປັນກິດຈະກຳສຸດທ້າຍຂອງປີ 2025 ແລະ ອັນທີສອງ ກໍເພື່ອເປັນການສົ່ງເສີມໃຫ້ນັກສຶກສາລາວ ແລະ ຕ່າງປະເທດ ໄດ້ມີໂອກາດສະແດງອອກຢູ່ໃນບົນເວທີ ໂດຍຜ່ານພາສາວັດທະນະທຳ ແລະ ສຽງດົນຕີໃນປະຈຳຊາດຂອງຕົວເອງ. ອັນທີສາມ ກໍເພື່ອໃຫ້ນັກສຶກສາລາວ ແລະ ຕ່າງປະເທດ ໄດ້ມີໂອກາດມາພົບກັນ ເພື່ອແລກປ່ຽນວັດທະນະທຳນຳກັນເນາະ ໃຫ້ສ້າງຄວາມເຂົ້າອົກເຂົ້າໃຈນຳກັນ. ກໍຄືວັດທະນະທຳ ຄືແມ່ນເລື່ອງທີ່ໄຮ້ພົມແດນ ເຖິງວ່າຈະມີຫຼາຍເຊື້ອຊາດ ຫຼາຍພາສາ ສາສະໜາອັນໃດກໍຕາມ ຖືວ່າພວກເຮົາຢູ່ຮ່ວມກັນໄດ້. ເມື່ອເຮົາຟັງເພງແລ້ວ ເຮົາກໍໄດ້ຮັບຄວາມຮູ້ສຶກທີ່ດີເນາະ ເຊິ່ງກັນແລະກັນ. ງານຄັ້ງນີ້ມີນັກສຶກສາຕ່າງປະເທດ ເປັນຕົ້ນ ນັກສຶກສາຈາກສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ, ກຳປູເຈຍ, ມຽນມາ ແລະ ນັກສຶກສາລາວ ທີ່ສຶກສາຢູ່ພາກວິຊາພາສາ ແລະ ວັດທະນະທຳລາວ ນຳເອົາລາຍການສິລະປະທີ່ເປັນເອກະລັກຂອງແຕ່ລະປະເທດມາສະແດງ, ມີ 20 ລາຍການ. ມື້ນີ້ເຮັດກິດຈະກຳກ່ຽວກັບວັດທະນະທຳຂອງຫວຽດນາມ ແລະ ມື້ນີ້ນ້ອງຮູ້ສຶກວ່າມ່ວນ ເພາະວ່ານ້ອງໄດ້ຮູ້ວັດທະນະທຳຂອງປະເທດຕ່າງໆ ໝູ່ເພື່ອນ ປະເທດກຳປູເຈຍ, ມຽນມາ, ລາວ ແລະ ໄດ້ແນະນຳວັດທະນະທຳຂອງຫວຽດນາມໃຫ້ໝູ່ເພື່ອນຕ່າງປະເທດຕ່າງໆ. ນ້ອງຢາກໃຫ້ມີກິດຈະກຳແບບນີ້ທຸກໆປີເລີຍ, ທຸກໆປີຕະຫຼອດໄປ. ງານດັ່ງກ່າວເປັນກິດຈະກຳແລກປ່ຽນ ແລະ ເຜີຍແຜ່ວັດທະນະທຳອັນດີງາມຂອງແຕ່ລະປະເທດ ຂອງນັກສຶກສາຕ່າງປະເທດ ທີ່ສາມາດສ້າງສັນຄວາມຮູ້, ຄວາມເຂົ້າໃຈເຊິ່ງກັນແລະກັນ, ມີຄວາມຮັກ ແລະ ສາມັກຄີ, ບໍ່ຈຳແນກເຊື້ອຊາດ, ສາສະໜາ, ເປັນກິດຈະກຳນອກຫຼັກສູດຂອງພາກວິຊາ, ເຊິ່ງຊຸກຍູ້ສົ່ງເສີມຂະບວນການຮຽນການສອນຂອງນັກສຶກສາ ແລະ ຄູອາຈານໃຫ້ເປັນຮູບປະທຳ, ສ້າງໂອກາດໃຫ້ນັກສຶກສາໄດ້ມີຄວາມກ້າສະແດງອອກ. ມາຕໍ່ທີ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດແຂວງຄຳມ່ວນຄັ້ງທີ 9 ໄດ້ໄຂຂຶ້ນຢ່າງເປັນທາງການ. ທ່ານ ພິດສະໄໝ ກອງສາເດດ ໄດ້ມີຄຳເຫັນກ່າວໄຂກອງປະຊຸມວ່າ, ຕະຫຼອດໄລຍະ 5 ປີຜ່ານມາ, ຄະນະກຳມະການແນວລາວສ້າງຊາດແຂວງຄຳມ່ວນ ໄດ້ພ້ອມກັບປະຊາຊົນບັນດາເຜົ່າໃນທົ່ວແຂວງ ຕັ້ງໜ້າເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີ, ຄວາມເປັນເອກະພາບ, ເຊີດຊູນ້ຳໃຈຮັກຊາດ, ຮັກລະບອບໃໝ່, ຈິດໃຈເປັນເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ປະຕິບັດແນວທາງປ່ຽນແປງໃໝ່ຮອບດ້ານຂອງພັກ, ໄດ້ເຮັດໃຫ້ແຂວງຄຳມ່ວນມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງພະນັກງານ ແລະ ປະຊາຊົນບັນດາເຜົ່າ ທາງດ້ານວັດຖຸ ແລະ ຈິດໃຈ ນັບມື້ດີຂຶ້ນ. ຄວາມທຸກຍາກຂອງປະຊາຊົນໄດ້ຮັບການແກ້ໄຂຫຼຸດລົງເປັນກ້າວໆ. ຜົນເດັ່ນແມ່ນການແກ້ໄຂບັນຫາປາກົດການຫຍໍ້ທໍ້ຂອງເຜົ່າ, ສາສະໜາ, ຂະບວນການສ້າງຄອບຄົວ, ບ້ານ ແລະ ເມືອງສາມັກຄີປອງດອງ, ຂະບວນການລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ຕິດພັນກັບການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດ, ປະກອບສ່ວນຢ່າງແຂງແຮງເຂົ້າໃນການປັບປຸງບູລະນະລະບົບການເມືອງຢູ່ຂັ້ນຮາກຖານໃຫ້ມີຄວາມເຂັ້ມແຂງໜັກແໜ້ນ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດແຂວງໃນຄັ້ງນີ້ ຈະໄດ້ພ້ອມກັນສັງເກດຕີລາຄາຄືນຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະກຳມະການແນວລາວສ້າງຊາດແຂວງ ໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການປີ 2026 ຫາ 2030. ໜ້າທີ່ສຳຄັນອີກອັນໜຶ່ງໃນກອງປະຊຸມໃຫຍ່ ຈະໄດ້ເປັນເອກະສັນກັນຮັບຮອງເອົາຄະນະກຳມະການແນວລາວສ້າງຊາດແຂວງຊຸດໃໝ່ ເພື່ອນຳພາເຕົ້າໂຮມຄວາມສາມັກຄີປອງດອງປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວ, ສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກ້າວເດີນສູ່ສັງຄົມນິຍົມທີ່ພັກວາງໄວ້. ທັງໝົດນີ້ຄືການລາຍງານຂ່າວພາກເຊົ້າຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາຮອດນີ້ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.